ອ້າຍຊິຖາມໄປບໍ່ ວັນເກີດນ້ອງຢູລິມື້ແລງ ໄປບໍ່? ບໍ່ໄດ້ໄປດອກ. ເອົ້າ ຄືບໍ່ໄປ? ມັນໄກ. ຜ້າ ບໍ່ມີ. ນ້ອງນ້ອຍມີແຕ່ບໍ່ມີ. ບໍ່ໄດ້ມີຫຍັງເດີຢູ່ນີ້ ພໍ່ຊ່າງເອີຍ ຕຽມມາແລະມື້ອື່ນ. ຫວັງກັບນ້ອງນ້ອຍບໍ່ໄດ້ເດ້ ພໍ່ຊ່າງເອີຍ. ຖ້າເຂົາຫວັງ ນັ້ນນະເນາະ ເຂົາບໍ່ໄດ້. ໄປເປັນຫຍັງນ້ອຍ ວັນເກີດ ມັນບໍ່ມີບ່ອນ. ເອົ້າ ເນາະ. ລົດໃຜ? ລົດນ້ອງຢູລິ. ໄວ້ຂຶ້ນໄປເອົາລົງມາເບິ່ງດູ ຫາແນວມາຫໍ່ມາແຫ່ເບິ່ງດູ ມີຢູ່ບໍ່ແນວຫໍ່ແນວ. ແບບຈະພວກລົດນີ້ນະເອື້ອຍ ແບບໃຫຍ່ກວ່ານີ້ມີຢູ່ບໍ່? ແບບນີ້ແຕ່ວ່າໃຫຍ່ກວ່າມີບໍ່? ອໍ ແຕ່ວ່າຕົວນັ້ນເຄືອງາມໆເລີຍເດ້. ແຕ່ວ່າສີເຫຼືອງນີ້ໄດ້ງາມກວ່າ. ບໍ່? ຕົວນີ້ມັນຊິແໜ້ນກວ່າຕົວນັ້ນ. ຕົວນີ້ຊິແໜ້ນກວ່າບໍ່? ແມ່ນ. ຕົວນີ້ແມ່ນຊິຫຼີກໄປ ຊິຫຼີກໄປທາງນັ້ນ. ຖອຍຫຼັງ. ອັນນີ້ບໍ່? ມານະຄະ ກິນໝາກຂໍ ໂດຍ. ໝາກຂໍບໍ່ມີອັນໝາກເຜັດບໍ່ຈັກ. ໝາກຂໍບໍ່ມີໝາກເຜັດໝາກພາຍ. ບໍ່ມີເຜັດ. ແມ່ກໍມີແຕ່ເບິດເດ້. ເບິດແລ້ວ ພໍ່ຊ່າງ ພໍ່ປູ່ເພິ່ນເອົາເມືອເບິດແລ້ວເວົ້າ. ບໍ່ ເອົາເຄື່ອງລາວ ກໍມີນຳພໍ່ປູ່. ຕູ້ລາວແຕ່ກັບພໍ່ປູ່ແລ້ວ. ເອົາມາຫຍັງພໍ່ຊ່າງ? ໂອ້ຍ ມາໄດ້ຍິນເພິ່ນວ່າ ມາໂບກເຮືອນວ່າ ພໍ່ເຈົ້າຫຍັງບໍ່ສະບາຍບໍ່ ຫຼືວ່າແນວໃດ ເພິ່ນໂທມາບອກ ຊ່ວງຕໍ່ນະ ແລ້ວກໍເລີຍວ່າພໍ່ຊ່າງວ່າມາສ່ອງເບິ່ງ. ເພິ່ນວ່າສັ່ງປູນສັ່ງຫຍັງມາຮຽບຮ້ອຍ ແລ້ວກໍພໍດີຊິຕີຫຼັງຮ້ານໄວ້ຈັກໜ່ອຍ ກໍພາກັນອອກເມືອ ຮຸບເຄື່ອງມາແຕ່ເຮືອນນ້ອງ. ເບົາລີບໍ່ ບອກເຂົາມາ? ແມ່ນໆ. ໂອ້ ເຮົາກໍ ເລື່ອງຄ່າຄົງຄ່າຊ່າງເວົ້າກັນແລ້ວບໍ່? ກະເວົ້າແລ້ວ ລາວວ່າເອົາສ່ຳໃດກະສ່ຳລາຄາເຮືອນນ້ອງບຸນນີ້ຫັ້ນແຫຼະ ເພາະວ່າມັນກະບໍ່ໄດ້ຫຼາຍປານໃດເດ້. ນັ້ນແຫຼະ ຊ່ອຍກັນໄປ. ໂດຍ ແມ່ນ ລາຄາເທົ່າໃດສ່ຳເຮືອນນ້ອງອູນ້ອງອີ? 12 12,000 ບາດ. ແມ່ນ. ຖືກເນາະຊັ້ນນະ. ແມ່ນ ເອົາງານໂບກ. ໂດຍ ກະດີແລ້ວຊັ້ນ ພໍຊ່າງເຮັດໄດ້ເນາະ. ກໍພໍດີແຫຼະ 12,000 ບາດໄດ້ພີ່ນ້ອງເອີຍເນາະ. ໂອ້ ມັນກໍພໍຈ້າງພໍຫາແລ້ວເນາະພີ່ນ້ອງເນາະ. ທາງພໍ່ບ່າວນິວ 20,000 ຜູ້ໃດພີ່ນ້ອງເອີຍເນາະ. ກະ ແຕ່ວ່າອັນນັ້ນຊ່າງເພິ່ນຢູ່ໃນເມືອງ. ພີ່ນ້ອງເອີຍ ເປີດຄລິບເປີດພາບມາຢູ່ໃນລົດໃນລາງເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ທາງບ່າວນິວວ່າຊິຕື່ນເຊົ້າພີ່ນ້ອງເອີຍເນາະ ຕື່ນເຊົ້າໄປຂີ່ລົດຈັກໄປບ້ານນາງນ້ອຍແຫຼະ ແຕ່ວ່າເບິ່ງຝົນຟ້າອາກາດແລ້ວ ຝົນຕົກແນ່ນອນມື້ນີ້ ຈັ່ງໃດກະ ກໍເລີຍວ່າຂີ່ລົດໃຫຍ່ຄືເກົ່າເນາະພີ່ນ້ອງເນາະ. ເຮັດຈັ່ງໃດຊັ້ນນະ ຢ້ານຝົນຕົກຮຳຫົວພີ່ນ້ອງເອີຍ ກໍເລີຍວ່າຂີ່ລົດໃຫຍ່. ໃຈບັດນີ້ກໍວ່າບໍ່ຢາກຂີ່ພຸ້ນແລ້ວລົດໃຫຍ່ເນາະພີ່ນ້ອງເນາະ ເປືອງແຕ່ນ້ຳມັນພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ມື້ນີ້ກໍເປັນມື້ດີມື້ງາມເນາະພີ່ນ້ອງເນາະ ມື້ຄ້າຍວັນເກີດນ້ອງຢູລິເດີພີ່ນ້ອງເດີເນາະ ຫຼານສາວພີ່ນ້ອງເອີຍ. ເປັນນ້ອງຢູລິຂອງລູກສາວບ່າວລີພີ່ນ້ອງເອີຍເນາະ ກໍເລີຍວ່າ ມາພີ່ນ້ອງເອີຍ ແລ່ນມາຊື້ຂອງຂວັນໃຫ້ເພິ່ນກ່ອນພີ່ນ້ອງເອີຍເນາະ ເພື່ອມື້ແລງເຮົາມາວຽກເດິກ ແລະມັນຊິບໍ່ມີຮ້ານຂາຍຂອງຂວັນຫັ້ນນະພີ່ນ້ອງເອີຍ. ທາງບ່າວນິວກໍເລີຍວ່າມາຫາເບິ່ງກ່ອນ ຈັກຊິຊື້ຫຍັງໃຫ້ເພິ່ນແຫຼະພີ່ນ້ອງເອີຍເນາະ. ໄປຫາເບິ່ງກ່ອນພີ່ນ້ອງເອີຍ ຈັກຊິໄດ້ຫຍັງໃຫ້ເພິ່ນ. ບ່າວນິວກໍເປັນປີແລກເນາະພີ່ນ້ອງເນາະ ທີ່ວ່າໄດ້ມາ ຊິໄດ້ຮ່ວມວັນເກີດນ້ອງຢູລິນີ້ກໍໄດ້ ເປັນປີແລກເນາະພີ່ນ້ອງເນາະ. ກໍເລີຍວ່າຊິໄປຫາຊື້ຂອງຂວັນໃຫ້ເພິ່ນກ່ອນ ພໍດີກັບເງິນເດືອນຢູທູບອອກແດ່ເນາະພີ່ນ້ອງເນາະ ກໍເລີຍວ່າຊິໄປຫາຊື້ກໍພໍໄດ້ຢູ່ເນາະພີ່ນ້ອງເນາະ. ໃຄແດ່ແຕ່ຖືກມື້ເງິນເດືອນຢູທູບອອກເນາະພີ່ນ້ອງເນາະ. ໄດ້ 6,000 ກວ່າບາດ ພີ່ນ້ອງເອີຍ. ເງິນເດືອນຢູທູບກໍໄດ້ ບໍ່ໄດ້ຫຼາຍເດືອນນີ້ ກໍໄດ້ອີກດອກ ພີ່ນ້ອງເອີຍເນາະ. ກະຢ່າມັນ ຈັ່ງໃດຊະ ມີແຕ່ເຮົາກະປະຢັດໃຊ້ປະຢັດຈ່າຍເນາະ ພີ່ນ້ອງເນາະ. ແຕ່ວ່າມື້ນີ້ເປັນມື້ວັນເກີດ ໄປຊື້ຂອງຂວັນໃຫ້ເພິ່ນ ກະຈັ່ງໃດກໍຢ່າເນາະ ພີ່ນ້ອງເນາະ. ປີໜຶ່ງມີເທື່ອໜຶ່ງ ບໍ່ເປັນຫຍັງດອກເນາະ ພີ່ນ້ອງເນາະ. ໄປໆ ພີ່ນ້ອງເອີຍ ຊື້ແລ້ວກະບາດນີ້ດຽວຊິໄປຫາຊື້ແນວຫໍ່ຂອງຂວັນຫໍ່ໃຫ້ເພິ່ນອີກ. ໂອ້ ຢາກໄດ້ລົດອີກແລ້ວໄປໃຫ້ເພິ່ນ ແຕ່ວ່າເປັນຂອງຜູ້ຊາຍ ພີ່ນ້ອງເອີຍ. ດຽວວັນນີ້ຊິຊື້ແນວຫໍ່ໃຫ້ເພິ່ນແກະເອງອີກນະ ພີ່ນ້ອງເອີຍເນາະ ມື້ແລງ ຄືຊິດີໃຈ. ຈັກຊິຊື້ຫຍັງແຫຼະ ໃນຫົວບ່າວນິວນີ້ຊິໄປເລາະເບິ່ງຮ້ານ ມື້ບ່າວນິວເລາະຫາຊື້ຂອງຫຼິ້ນໃຫ້ອີຫຍັງ ນ້ອງເຈນນີ້ຫັ້ນແຫຼະ ພີ່ນ້ອງເອີຍເນາະ. ປະເທດລາວນີ້ເພິ່ນຂີ່ລົດບໍ່ຢາກເປີດໄຟລ້ຽວເດ້ ພີ່ນ້ອງເອີຍເນາະ. ນີ້ຄືຄັນນີ້ອອກມາກໍບໍ່ເປີດໄຟລ້ຽວນີ້ ບັດເຮົາຕຳແລ້ວວ່າເຮົາຜິດເດ້ຫາ ພີ່ນ້ອງເອີຍເນາະ. ເຮັດຈັ່ງໃດ ເມື່ອຍນຳເດວ່າ ເພິ່ນບໍ່ມັກໃສ່ຕາລ້ຽວ ພີ່ນ້ອງເອີຍ. ໄປ ດຽວຊິລອງໄປຮ້ານໂຕນົກຊັອບລອງເບິ່ງເນາະ ພີ່ນ້ອງເນາະ. ຮ້ານໂຕນົກຊັອບ ມັນຊິມີຢູ່ບໍ່ຂອງຫຼິ້ນ? ໝູ່ບ່າວນິວເຂົ້າວຽກແລ້ວບໍ່ຊັ້ນ? ໃນຮ້ານໂຕນົກຊັອບນີ້ ໝູ່ບ່າວນິວ ບ່າວຈອດ ເພິ່ນມາເຮັດວຽກຢູ່ນີ້ ພີ່ນ້ອງເອີຍເນາະ. ດຽວຈັກໜ້ອຍບ່າວນິວຊິໄປເບິ່ງກ່ອນ. ວ່າຊິແລ່ນໄປຫານ້ອງນ້ອຍພຸ້ນແຫຼະມື້ນີ້ ພີ່ນ້ອງເອີຍເນາະ. ດຽວອັນ ບາດນີ້ຊິລອງຊວນເບິ່ງເນາະ ນ້ອງນ້ອຍເພິ່ນຊິມາບໍ່ ອັນ ວັນເກີດນ້ອງຢູລິ ພີ່ນ້ອງເອີຍເນາະ. ດຽວຊິລອງຊວນເບິ່ງ ແມ່ນເພິ່ນມາກໍຊິພາເພິ່ນມາ ແຕ່ວ່າຄ່າໃຊ້ຈ່າຍນີ້ ບາດນີ້ບໍ່ຮັບຜິດຊອບເດ້ພີ່ນ້ອງເອີຍ ບາດນີ້ບໍ່ມີເງິນ. ດຽວຊິລອງຊວນເບິ່ງເພິ່ນວ່າຊິມາບໍ່. ນີ້ຮອດຮ້ານໂຕນົກຊັອບແລ້ວ ນີ້ຂອງຫຼິ້ນເດັກນ້ອຍ. ໂອ້ ລົດຄັນນະງາມເວີຍ ແຕ່ວ່ານ້ອຍໂພດພີ່ນ້ອງເອີຍ. ນີ້ໆ ລົດຄັນນີ້ງາມ ນີ້ ນີ້ຄັນນີ້ງາມ ແຕ່ວ່ານ້ອຍໂພດພີ່ນ້ອງເອີຍເນາະ. ນີ້ ລົງໄປຖາມກ່ອນ. ມີຂອງຫຼິ້ນເດັກນ້ອຍຢູ່ບໍ່ເອື້ອຍ? ໂດຍ ແບບຈະພວກລົດນີ້ນະເອື້ອຍ ແບບໃຫຍ່ກວ່ານີ້ມີຢູ່ບໍ່? ແບບນີ້ແຕ່ວ່າໃຫຍ່ກວ່າມີບໍ່? ອໍ ກໍຊິລອງເລາະເບິ່ງກ່ອນ ມີອະໄລບ້າງ. ຕຸກກະຕານີ້ງາມເວີຍ. ໄປພີ່ນ້ອງເອີຍ ບໍ່ມີເນາະ ມັນມີແຕ່ຄັນນ້ອຍໆ ຄັນນ້ອຍໆ ເພາະວ່ານ້ອງຢູລິນີ້ເພິ່ນໃຫຍ່ແລ້ວພີ່ນ້ອງເອີຍເນາະ. ປຶບ ດຽວໄປເບິ່ງຮ້ານພຸ້ນກ່ອນ ມີຫຼາຍຮ້ານຢູ່. ວັນນີ້ກໍບໍ່ຮູ້ຈັກຊິຊື້ຫຍັງນະເປັນຂອງຂວັນເນາະ ມັນ ນ້ອຍໂດຍສະເພາະເລີຍໂຕນີ້ພີ່ນ້ອງເອີຍເນາະ. ໄປ ໄປເບິ່ງ ໂອ້ ງາມໂພດເລີຍ ປາກເລີຍ ເລີຍ ອອບໂລດ ງາມເດ້ພີ່ນ້ອງເອີຍເນາະ. ປ້າ 800,000 ປາຍ. ແຕ່ວ່າຢູລິນີ້ພໍດີຂີ່ບໍ່ເນາະພີ່ນ້ອງເນາະ. ໂຕນີ້ກໍງາມພີ່ນ້ອງເອີຍເນາະ. ຂີ່ໄດ້ຢູ່ບໍ່ເນາະພີ່ນ້ອງເນາະ. 700,000 ປາຍເດ້ພີ່ນ້ອງເນາະ. ໃສ່ເຈົ້າຂອງຮ້ານ. ອັນໃດເອື້ອຍ ລົດນີ້ເທົ່າໃດ? ລົດເດັກນ້ອຍນີ້ນະ. ບໍ່ ບໍ່ ຄັນນີ້ 889,000 889,000 ເປັນໄຟຟ້າເດ້ເນາະ. ຈັກປີຫາຈັກປີຂີ່ໄດ້? ແຕ່ປີໜຶ່ງເຂົາກໍຂີ່ໄດ້ ຄົນຍັງຂີ່ໄດ້. ອໍ ຫຼຸດໄດ້ເທົ່າໃດຄັນນີ້ນະ? ລາຄາຂາຍເລີຍ ເພາະວ່າເຮົາຂາຍຕາມລະບົບຂອງມັນ. ອໍ ຫຼຸດບໍ່ໄດ້. ຄັນນີ້ລົດຄືວ່ານ້ອຍໂພດເນາະ ແຕ່ວ່າຄັນນີ້ງາມໄດ໋ນີ້. ໝົດໂໝດມັນເທົ່ານີ້ບໍ່ເອື້ອຍ? ແມ່ນ ມີແຕ່ຕາມນີ້ເລີຍ. ສີເຫຼືອງ 799 ບໍ່? ແມ່ນ ສີເຫຼືອງ 799 ເປັນໄຟຟ້າ. ເປັນໄຟຟ້າຄືກັນ. ສີເຫຼືອງກໍງາມເນາະ ແຕ່ວ່າມັກແບບນີ້ ແຕ່ວ່ານ້ອຍໂພດ. ສ່ຳໆກັນບໍ່? ເອົາສີເຫຼືອງນີ້ແຫຼະໄປ. ໂດຍ ແຕ່ວ່າໂຕນັ້ນຄືວ່າງາມໆເລີຍເດ້. ແຕ່ວ່າສີເຫຼືອງນີ້ໄດ້ງາມກວ່າ. ບໍ່? ໂຕນີ້ມັນຊິແໜ້ນກວ່າໂຕນັ້ນ. ໂຕນີ້ຊິແໜ້ນກວ່າບໍ່? ແມ່ນ. ໂຕນີ້ແມ່ນຊິບີບໄວ້ ອັນນີ້ບໍ່? ຫຼືວ່າມັກສີບົວ? ຈັ່ງວ່າ ບໍ່ເຄີຍຊື້ຈັກເທື່ອບາດນີ້ເນາະພີ່ນ້ອງເນາະ. ຜູ້ຍິງ ຜູ້ຍິງ ຜູ້ຍິງງາມ ປະມານ 3 ປີ 4 3 ປີນີ້ແຫຼະ. ໂຕນີ້ພໍດີປີ ຈັບກ່ອນກໍໄດ້. ເນາະ ແຕ່ວ່າໝໍນີ້ໃຫຍ່ໆແດ່ນະ ຄືໃຫຍ່ແດ່. ໂຕນີ້ກໍໃຫຍ່ຄືກັນ ຕ່າງແຕ່ວ່າໂຕນີ້ກໍຍາວກວ່ານີ້. ບໍ່? ເລືອກບໍ່ຖືກເດ້ພີ່ນ້ອງເອີຍ ບາດນີ້ເນາະ. ຊິເອົາ ໂອ້ຍ ເອົາສີເຫຼືອງນັ້ນແຫຼະ. ດຽວລອງໃສ່ສັກເດີ. ໂດຍ ເອົາໂຕນີ້ໃຫ້ເລີຍບໍ່? ແມ່ນ. ບໍ່ມີກ່ອງບໍ່? ບໍ່ມີກ່ອງເດ້ ລົດຫາກະມາວັນທິດຫຼັງນີ້. ອໍ ໂອເຄ ໂອເຄ. ມາສອງຄັນ ຂາຍດີຄັນນີ້. ຄືນ້ອຍໆເວີຍ. ອ້າວ ເຫັນລົດແລ້ວ ເຫັນລົດແລ້ວ ເຫັນລົດແລ້ວ. ໄປໃສລູກ? ຮະ? ເຫັນລົດແລ້ວ. ໂອ້ ຂຶ້ນນັ່ງດີໆ ຈື່ນແລ້ວພີ່ນ້ອງເອີຍເນາະ ເດັກນ້ອຍໄດ້ລົດ. ຄັບ. ເພາະວ່າມັນ ເຈົ້າຢືນຍັງບໍ່ເຖິງ ມັນກວ້າງກວ່າເຈົ້າຢືນບໍ່ເຖິງເດີ. ບໍ່ໄດ້ຢ້ານຈັກດີ້. ພີ່ນ້ອງເອີຍ ໂອ້ ໝໍນີ້ຄັກໄດ໋ພີ່ນ້ອງເອີຍເນາະ. ລູກຜູ້ຊາຍ ຄົນຜູ້ຊາຍນີ້ ໂຕນີ້ຄັກເລີຍໂຕນີ້. ຕ້ອງນ້ອງແຣັບເຕີເທົ່ານັ້ນພີ່ນ້ອງເອີຍເນາະ ລູກບ່າວຍາວໂຕນີ້. ໂດຍ ລອງໂລດ. ຕ້ອງນ້ອງແຣັບເຕີ ລູກບ່າວຍາວໂຕນີ້ພີ່ນ້ອງເອີຍເນາະ ຈັ່ງໄດ້. ອັນນີ້ຄັນຈັກລ້ານເອື້ອຍ? 4 ລ້ານ. ອໍ ໂທ້ ໂອ້ ຄັກເວີຍ. ອໍ ໂອເຄ. ເອົາ ເຈົ້າຊື້ເຄື່ອງມາຂາຍ ເຈົ້າໄດ້ຄົນເບິ່ງເລີຍ. ຂ້າງຫຼັງຍັງມີເຄົາເຕີ. ໂດຍ. ນຶກວ່າເບຍເດັກນ້ອຍ. ເອົາຕົວມັນນຸ່ງກັນແຫຼະ ສູດອັນນັ້ນນະ. ຊຸດມັນບໍ່ແກ້ວ. ບໍ່. ຕົວນີ້ບໍ່? ຮະ? ເຂົາຄືລະລອກ ເຂົາຄືແນວ ຄືແນວດີ ວິຕາມິນກິນເຂົ້າແຊບບໍ່ມີຫວາ? ນີ້ ຂ້າຊື້ເອົາເລີຍ. ຕົວນີ້ບໍ່? ໂອເຄ ຈ່າຍເງິນແລ້ວນະ ຂອບໃຈ. ແມ່ນ ລ້າງລົດເລີຍກໍໄດ້. ອອກລົດໃໝ່ໃຫ້ນ້ອງຫຍັງເກາະ ເຈນນີ້ ໂດຍ ຂອບໃຈ ນ້ອງຢູລິ ພີ່ນ້ອງເອີຍເນາະ. ກໍອອກລົດໃໝ່ ດຽວມາຖ່າຍຮູບກ່ອນ. ໂອເຄ ໄປພີ່ນ້ອງເອີຍ ໄປພໍ້ກັນຢູ່ເຮືອນນ້ອງນ້ອຍພຸ້ນແຫຼະເນາະ ພີ່ນ້ອງເນາະ. ຊື້ແຫຼະ ດຽວໄປຫາຊື້ແນວ ໂອ້ ຫາຊື້ຕຸກກະຕາໃຫ້ເພິ່ນອີກກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍ. ມີຕຸກກະຕາ ມີຫຍັງບໍ່ເອື້ອຍ? ຕົວໃຫຍ່ຕົວນັ້ນ ຕົວກະຕ່າຍຫັ້ນເດ ຕົວໝູມັນເປັນຕາຢ້ານ. ມັນຊິແລ່ນໜີຕິອັນນີ້. ຕົວໃຫຍ່ເດີເດ້ ແລ້ວຕົວກະຕ່າຍຕົວນີ້ເດ້. ຕົວເທົ່າໃດນີ້ຫະ? 79. ໂອເຄ ເອົາຫຍັງກໍໄດ້. ເອົາສີໃດລະ? ເອົາ ຕົວນີ້ 89. ສີນັ້ນ. ຕົວນີ້ຫາ 89 ຕົວນີ້ 79. ບໍ່ ເອົາຕົວນີ້ກໍໄດ້ ເອົາຕົວມັນຖືກນີ້ແຫຼະ ພີ່ນ້ອງເອີຍ ເຮັດຈັ່ງໃດ. ສຸດລາຍອະ ລືມໄວ້. ໂອນໃຫ້ເດີ. 79 ພັນ. 79. ໄດ້ ອ່ະ ໄປພີ່ນ້ອງເອີຍ ໄປພໍ້ກັນຢູ່ເຮືອນນ້ອງນ້ອຍພຸ້ນແຫຼະເນາະ ພີ່ນ້ອງເນາະ. ໄປ ຂອບໃຈ. ເອົ້າ ຄືມາຮອດພີ້ມື້ນີ້ບໍ່? ໄປເລື້ອຍໆແລ້ວວ່າ. ໂດຍ ມານະຄະ ກິນໝາກຂໍ ໂດຍ. ໝາກຂໍບໍ່ມີໝາກເຜັດບໍ່ຈັກ. ໝາກຂໍບໍ່ມີໝາກເຜັດໝາກພາຍ. ບໍ່ມີເຜັດ ແມ່ກໍມີແຕ່ເບິດເດ້. ເບິດແລ້ວ ພໍ່ຊ່າງ ພໍ່ປູ່ເພິ່ນເອົາເມືອເບິດແລ້ວເວົ້າ. ບໍ່ ເອົາເຄື່ອງລາວ ແຕ່ກໍມີນຳພໍ່ປູ່ ຕູ້ລາວແຕ່ກັບພໍ່ປູ່ແລ້ວ. ເອົາມາຫຍັງພໍ່ຊ່າງ? ໂອ້ຍ ມາໄດ້ຍິນເພິ່ນວ່າ ມາໂບກເຮືອນວ່າ ພໍ່ເຈົ້າຫຍັງບໍ່ສະບາຍບໍ່ ຫຼືວ່າແນວໃດ ເພິ່ນໂທມາບອກ ຊ່ວງຕໍ່ນະ ແລ້ວກໍເລີຍວ່າພໍ່ຊ່າງວ່າມາສ່ອງເບິ່ງ ເພິ່ນວ່າສັ່ງປູນສັ່ງຫຍັງມາຮຽບຮ້ອຍ ແລ້ວກໍພໍດີຊິຕີຫຼັງຮ້ານໄວ້ ຈັກໜ່ອຍກໍພາກັນອອກເມືອ ຮຸບເຄື່ອງມາແຕ່ເຮືອນນ້ອງ ເບົາລີບໍ່ ບອກເຂົາມາ ແມ່ນໆ ໂອ້ ເຮົາກໍ ເລື່ອງຄ່າໂຄງຄ່າສ້າງເວົ້າກັນແລ້ວບໍ່? ເອີ ກະເວົ້າແລ້ວ ລາວວ່າເອົາສ່ຳໃດກໍສ່ຳລາຄາເຮືອນນ້ອງບຸນນີ້ຫັ້ນແຫຼະ ເພາະວ່າມັນກໍບໍ່ໄດ້ຫຼາຍປານໃດເດ້ ນັ້ນແຫຼະ ເອີໆໆ ຊ່ອຍກັນໄປ ໂດຍ ແມ່ນ ລາຄາເທົ່າໃດສ່ຳເຮືອນນ້ອງອູນ້ອງອີ? 12 12,000 ບາດ ແມ່ນ ເອີ ຖືກເນາະຊັ້ນນະ ແມ່ນ ເອົາງານໂບກ ໂດຍ ກໍດີແລ້ວຊັ້ນ ພໍຊ່າງເຮັດໄດ້ເນາະ ກໍພໍດີແຫຼະ 12,000 ບາດໄດ້ພີ່ນ້ອງເອີຍເນາະ ໂອ້ ມັນກໍພໍຈ້າງພໍຫາແລ້ວເນາະພີ່ນ້ອງເນາະ ເອີ ທາງພໍ່ບ່າວນິວ 20,000 ຜູ້ໃດພີ່ນ້ອງເອີຍເນາະ ກະ ເອີ ແຕ່ວ່າອັນນັ້ນຊ່າງເພິ່ນຢູ່ໃນເມືອງພີ່ນ້ອງເອີຍເນາະ ເພິ່ນໄລ່ເປັນແມັດກາເລ ຄືແບບຢູ່ໃນເມືອງ ໂອ້ຍ ຄືວ່າທາງພີ່ນ້ອງຝັ່ງໄທເພິ່ນກໍຄອມເມັນມາຫຼາຍວ່າ ໂອ້ຍ ຖືກແລ້ວ 20,000 ບາດນະກະໄດ້ ເພິ່ນວ່າ ຢູ່ໄທນີ້ລະດັບ 35,000 ບໍ່ຢູ່ ເພິ່ນວ່າ ເອີ ກໍແມ່ນ ຄືວ່າຫັ້ນແຫຼະ ເຮົາກໍຕ້ອງມີແນວເຮັດ ທາງພໍ່ຊ່າງເພິ່ນ 12,000 ໂອ້ ມັນກະເນາະ ຄັນວ່າ ຄັກແລ້ວຊະ ມາເບິ່ງ ນ້ອຍ ເຢ້ 12,000 ບາດ ຕໍ່ອີກແລ້ວ ຕໍ່ອີກ ຕໍ່ອີກເບິ່ງດູ ຕໍ່ອີກເບິ່ງດູ 10,000 ໄດ້ບໍ່? 15,000 ໄດ້ບໍ່? ຕໍ່ບໍ່ເປັນນັ້ນນະ ເອີ 2,000 ໄດ້ບໍ່ ວ່າຊີ້ ເອີ 2,000 ເອີ 2,000 10,000 ເອີ ຕໍ່ຖິ້ມ 2,000 ໄດ້ບໍ່ນີ້? 2,000 ໄດ້ບໍ່? ໄດ້ບໍ່? ພໍ່ຊ່າງໄດ້ບໍ່? ໂອ້ຍ ບໍ່ແຮງເລີຍໄດ້ຫັ້ນ 2,000 ຫຼາຍເທື່ອບໍ່ຊ່າງນະ ຂາດນ້ຳມັນກໍຈັກເຮັດແນວໃດລະ ພໍໄດ້ຊື້ນົມໃຫ້ລູກໃຫ້ເຕົ້ານີ້ແຫຼະ ໂດຍ ໂດຍ ເດືອນ 12 ກອງເຂົ້າໃໝ່ ພໍດີໄດ້ງານໃໝ່ ຄ່ອຍປັບປຸງກັນໄປ ລ້າງຊ່ອຍ ເລື່ອງທາງລຸ່ມຫຍັງມັນກໍຮຽບຮ້ອຍໝົດແລ້ວເນາະ ໂບກໝົດທີບແລ້ວເນາະ ຂຸດດິນອອກແລ້ວກໍໂບກໃໝ່ໝົດແລ້ວເນາະ ເອີ ອະນາໄມ ຄານຊາວມັນນະນະ ຕີນເຮືອນ ມັນສູງພີ່ນ້ອງເອີຍ ເຮືອນນ້ອງນ້ອຍມັນສູງຢູ່ ປະມານ 3 ແມັດ ໄດ້ໄໝ ໄປຊິຕໍ່ ຂໍເອົາໄປຕີທາງລ້ານກ່ອນ ໂດຍ ຕະປູໃຫ້ເດີ ເອົານຳມືບໍ່ໄດ້ ເອົາຫຍັງເກາະ? ໄດ້ຕະປູ 10 ຕະປູ 8 ແນວລະເຄິ່ງໂລກໍໄດ້ນະ ແນວລະເຄິ່ງ 10 ກັບ 8 ເຮັດລ່າງໆກ່ອນ ເພິ່ນຊິຮື້ໄດ້ນ້ອຍນີ້ ຫາຊິໄດ້ໜີທັບແລ້ວບາດນີ້ ເອີ ເອີ ຕຽງມັນຫຼາຍຢູ່ ຕຽງມານັ່ງ ເອີ ແປງໄວ້ ນ້ອຍ ອ້າຍຖອຍລົດມາໃໝ່ ໃສ ເດ້ ຫຼັງລົດນະ ໄປເບິ່ງເບິ່ງດູໄປ ເອີ ໄປ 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 ມາເບິ່ງ ມາເບິ່ງ ອ້າຍຖອຍລົດມາໃໝ່ ເອົ້າ ເນາະ ເອີ ລົດໃຜ? ລົດນ້ອງຢູລິ ເອີ ໄວ້ຂຶ້ນໄປລົງມາເບິ່ງດູ ຫາແນວມາຫໍ່ມາແຫ່ເບິ່ງດູ ມີຢູ່ບໍ່ແນວຫໍ່ແນວແຫ່ ເຈ້ຍເຈີ້ກະດາດໜັງສືພິມມີຢູ່ບໍ່? ເອີ ຫາມລົງໄປໂຊເບິ່ງດູ ມາ ເຈົ້າຫາມກ່ອນ ອ້າຍຊິຫາມຄໍ ມາ ອຶບ ຢ່າໃຫ້ຖືກຂີ້ດິນໄດ້ ລົດໃໝ່ໄດ໋ ເອີ ໃສ່ມາວາງຢູ່ພີ້ ເອີ ຢ້ຽມ ນີ້ພີ່ນ້ອງເອີຍ ເອີ ໄປຢືນຮຽງເບິ່ງດູ ໃຫ້ເຂົາຖ່າຍຮູບແດ່ ນ້ອງນ້ອຍ ບ່າວວຽດ ນັ່ງລົງແດ່ ນັ່ງລົງແດ່ ໃຫ້ມັນເຫັນໜ້າແດ່ ຄະແນນວ່າຊິເຂົ້າກ້ອງກະ ເອີ ແຊະ ແຊະ ໂອເຄ ຫາແນວມາຫໍ່ມາຫຍັງແມ້ ເອີ ອ້າຍຊິຖາມໄປບໍ່ ວັນເກີດນ້ອງຢູລິມື້ແລງ ໄປບໍ່? ບໍ່ໄດ້ໄປດອກ ເອົ້າ ຄືບໍ່ໄປ? ມັນໄກ ຜ້າ ບໍ່ມີ ນ້ອງນ້ອຍມີແຕ່ບໍ່ມີ ບໍ່ໄດ້ມີຫຍັງເດີຢູ່ນີ້ ພໍ່ຊ່າງເອີຍ ຕຽມມາແລະມື້ອື່ນ ຫວັງກັບນ້ອງນ້ອຍບໍ່ໄດ້ເດ້ ພໍ່ຊ່າງເອີຍ ຕ່າງເຂົາຫວັງ ນັ້ນນະເນາະ ເຂົາບໍ່ໄດ້ ໄປເປັນຫຍັງນ້ອຍ ວັນເກີດ? ມັນບໍ່ມີບ່ອນຢູ່ໄປ. ມີໃສສາ ເອົ້າ ກໍໄປຢູ່ບ້ານພັກໂຕກະ. ເຮົາບໍ່ຫັນດຽວເຮົາ. ອັນນີ້ບໍ່ບ່ອນສາກ ເດ້ ຖາມໄອ້ເບວໄປ ໄປຖາມໄອ້ເບວ ໄອ້ເບວຊິນອນນຳເຮົາບໍ່ນີ້? ບໍ່ຢາກໄປປານໃດນະ ສອງຈິດສອງໃຈນະນີ້ນະ. ກໍບໍ່ຄືແລ້ວ. ເອົາ ໄປນຳກັນມື້ແລງ. ໂອ້ ງາມ. 700,000 ປາຍພຸ້ນເດ້ນີ້ ບ່າວຫວຽດເອີຍ. ບໍ່? ກັບອັນນີ້ບໍ່ ອັນນັ້ນ ລວມ 800,000 ນະ. ໄລ່ ນີ້ ນີ້ບໍ່ບ່ອນເປີດນະ? 799,000 800,000 ນະ. ຮະ ມີຮອດສຽງ ນີ້ບ່ອນເປີດນະ. ເອົາເປີດກ່ອນເລີຍ. ນ້ອຍໆໆ ຕົກໃຫ້ນ້ອຍ. ໂອ້ຍ ຢຽບນີ້ຍັງໄປ. ໃສ່ນ້ອຍ ມັນຄືບໍ່ໄປ? ນີ້ຖອຍຫຼັງນີ້ເນາະ ຢຽບນ້ອຍ. ອ້າວ ໂອ້ ແມ່ນຢູ່ ຈຶ່ງໄດ້ເດ້. ໂອ້ ຕີນມັນໝູນ. ໄດ້ເດ້. ຢາກໄດ້ບໍ່? ມາແມ່ ມາເບິ່ງດູ ຄົນຢາກໄດ້ລົດນະ. ໂອ້ ຕົກໃຈ ມາເບິ່ງ ຄົນຢາກໄດ້ລົດນະ ມາເບິ່ງດູ. ຍິ້ມແລ້ວວ່າຢ່າລະ. ບໍ່ມີລົ້ມອີກໄດ໋ນີ້ເນາະ. ໂອ້ ສາມຕີນ ຊິໄປລົ້ມ. ເອີ ຄືງາມເນາະ. ເທ່ ເນາະ ປິດເດ້ ວ່າດອກ ເປີດນີ້ເນາະ ເອົາລົງໄປຂີ້ດິນເດ້. ຄັນ ຂີ່ເດ້ ຄະແນນຂ້ອຍໃຫ້ເຈົ້າ ເຈົ້າຊິດີໃຈບໍ່? ໃຜ? ນີ້ແຫຼະ ຂ້ອຍໃຫ້ເຈົ້ານີ້. ໂອ້ ມັນກໍດີໃຈແລ້ວເນາະ ຈັ່ງເວົ້າເດ້ເນາະ ວ່າໄດ້ໃຫ້. ຫຍັງບໍ່? ບໍ່ໃຊ່ວ່າ ດີໃຈດູ ລອງຖ້າດີໃຈ ດີໃຈ. ໃຫ້ແລ້ວຂ້ອຍດີໃຈ. ນ້ອຍໆ ປິ່ນໜ້າມາແດ່ ໃສ່ ໃສ່. ໂອ້ ຂ້າງນີ້ພີ່ພາໝູນເນາະ. ແມ່ນບໍ່? ແມ່ນ. ມໍເຕີຢູ່ເບື້ອງດຽວ. ຄັນເບື້ອງນີ້ຈັບຢູ່ເບື້ອງນີ້. ລອງດູນະເຮີ້ຍ. ຢ່າໄປຖືກຂີ້ດິນໃດ໋ ຂອງໃໝ່ເພິ່ນໃດ໋. ບໍ່. ເອີ ປິດໄປຊະ. ບໍ່ມີເພງເດ້ນີ້. ໄປໆ ພີ່ນ້ອງເອີຍເນາະ ຈັ່ງໃດກໍພົບພໍ້ກັນໃໝ່ເດີ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີ. ສະບາຍດີ.